ອັນຖົມອັນນີ້ນະ. ນີ້ ເອົາໂຕຂີ້ຂຸຍນີ້ແຫຼະ ຖົມນີ້ ຖົມຝັ່ງນີ້ໝົດ ແລ້ວກະໄປທາງນັ້ນ ໂຕະລົງມາໜ້ອຍໜຶ່ງ. ແລ້ວກະນີ້ ແລ້ວກະລູບມັນນີ້ອອກຫັ້ນເດ້ ລູບຊື່ໆ ແລ້ວໃຫ້ມັນພຽງຊັ້ນແຫຼະ ເພິ່ນວ່າ. ແລ້ວກໍຊິເຮັດບ່ອນຕັກຢານະ. ລູບ ເອົາໄມ້ຕົວນັ້ນອອກ. ເຮັດຫຼໍ່ເຮັດຫຍັງ ເຄື່ອນໃຫ້ເຂົາເອົາ ເຕາະບໍ່ໄດ້ ເພາະຢ້ານມັນຖືກກົກອັນນັ້ນ ກົກໝາກແຄນເຮົາ. ປ້າ ຍ່າງມາຫອມກຸບເລີຍພີ່ນ້ອງເອີຍ. ນັ້ນແຫຼະອ້າຍ ທາງເຮົາບໍ່ເຈາະແຫຼະ ເພາະມັນມີກົກໝາກແຄນ. ຄັນວ່າເຈາະແລ້ວມັນຢ້ານມັນໄປຖືກໄມ້ໂຄນ ແລ້ວມັນຊິມາຫັກກົກໝາກແຄນຫັ້ນ. ມີແຕ່ເອົາແບບນີ້ແຫຼະ ນີ້ ນີ້ ເຮັດຢູ່ນີ້ ຍາມມານີ້ ມັກງ່າຍໆເນາະ. ເຮົາກະໃນອະນາຄົດເຮົາກະຕ້ອງຊື້ລໍ້ເນາະ. ໂດຍ ທໍ່ນ້ຳເສຍເດ້ ທໍ່ນ້ຳເສຍຫັ້ນບໍ່? ມັນໄດ້ຫົ່ມໝົດເດເນາະ. ບໍ່ໃຊ່ ທໍ່ຕົວໃດ? ຕົວນີ້ນະ. ມອບເພິ່ນເລີຍ. ອ້າວ ຄົນລະອັນ. ນັ້ນນີ້ແຫຼະ ຈຳນວນ 20 ລ້ານ ພີ່ນ້ອງເອີຍເນາະ. ໂອ້ ແຕ່ກີ້ນີ້ 20 ລ້ານນີ້ຖືກຢູ່ແສນບາດເດ້ເນາະ. ເກັບແສນ. 22 ເນາະ 22 23. 23. ຖືວ່າໄລ່ຄົບໝົດນັ້ນແຫຼະ ຖືວ່າ ຈັບມືເດ້. ຂອບໃຈເດີທີ່ມາຊ່ວຍ. ຈັບມືເພິ່ນ. ປົດໜີ້ປົດສິນແລ້ວເດີ. ປົດໜີ້ປົດສິນແລ້ວເດີ ໝົດແລ້ວເດີ. ຖືກທັງໝົດ 33 ລ້ານເນາະ. ຈີນນີ້ມາເຮັດກະ ສະບາຍດີທ່ານຜູ້ຊົມເນາະ ເປີດພາບບັນຍາກາດຢູ່ທີ່ໝູ່ບ້ານເຜົ່າຕົງເຫຼືອງ ພີ່ນ້ອງເອີຍ. ມື້ນີ້ກໍເປັນມື້ທີ່ບ່າວບຸນນຳຈະໄດ້ຊຳລະໜີ້ຊຳລະສິນ ພີ່ນ້ອງເອີຍເນາະ ໃຫ້ທາງພີ່ນ້ອງເຜົ່າຕົງເຫຼືອງ. ກໍຖືວ່າເຮົາໄປຂາຍຢາມາໄດ້ທັງໝົດນີ້ຖືກຢູ່ຈັກລ້ານກໍເນາະ? 40 ປາຍກວ່າລ້ານເນາະ ລົບພຸ້ນລົບພີ້ ອີຫຍັງຕ່າງ ພີ່ນ້ອງເນາະ. ເພາະວ່າແມ່ບ່າວບຸນນຳຂໍໄປລອກຕາແດ່ 5 ລ້ານນີ້ ຊື້ໂທລະສັບແດ່ ອີຫຍັງຕ່າງ. ໂອ້ໂທ້ ສາວຕິກເປັນຫຍັງ? ສາວຕິກໄປຫຍັງມາ? ໄປຍ່ຽວ. ໂອ້ ຢ່າໄປຍ່ຽວ ເໝັນກໍ ຄັນຊິຍ່ຽວປ່າພຸ້ນ ໄປຍ່ຽວຝັ່ງນັ້ນ. ໂອ້ ອັນນີ້ມື້ໜຶ່ງເຂົາກໍຈະທ່ຽວມາ ເຂົາຈະຫຼາຍຄົນມາຍ່າງ ເອີ ເໝັນຍ່ຽວເດ້ ເດີ ຫຼືວ່າໄປຍ່ຽວຫ້ອງນ້ຳກໍໄດ້ເນາະ. ໃນ ທຸກຢ່າງກໍຊິມຊາຊິມຊາຍ. ຜູ້ໃດຂຶ້ນໄປເທິງ? ແມ່ນຜູ້ມາສຳຫຼວດຕິ ພີ່ນ້ອງເອີຍເນາະ. ອັນນີ້ກະຊ່າງຄົນໄດ້ຈັດການເນາະ ມາອະນາໄມ. ໂອ້ ໜ້າຢູ່ພີ່ນ້ອງເອີຍ ສະອາດສະອ້າງ. ເບິ່ງອັນຂີ້ເຫຍື້ອນີ້ເກັບເດີນ້ອງເດີ. ແມ່ ພາກັນກິນເບຍແລ້ວບໍ່ຖິ້ມ. ທາງຫຼັງກະຮົ້ວຮັບຜິດຊອບຂອງໃຜຂອງມັນ ພີ່ນ້ອງເອີຍ. ນີ້ ອັນນີ້ກຽມເຮັດທາງອອກ. ອັນນີ້ກໍຊິຫຍັບອອກມາໃສ່ຕົວນີ້ນີ້ ບາດນີ້ທາງອອກນະ. ໂອ້ ລົງຄວາມສະອາດເດີນີ້ ຈະໄດ້ກຳກັບຕື່ມກ່ອນ. ອັນນີ້ໃນຕໍ່ໜ້າກໍຊິວ່າເລື່ອງເຮັດຂັ້ນໄດເນາະ. ເຫັນສອງຄົນຂຶ້ນມານີ້ ເຂົາຂຶ້ນມາຫຍັງ? ຖາມເບິ່ງກ່ອນ ແມ່ນຈຸເຮົານັດອັນມາດຸດບໍ່? ເອົາ ໂອ້ ໄອ້ເຟືອງແນວບໍ່ແນວ ເອີຍ ຊິບໍ່ເຫັນເກາະ ໄອ້ເຟືອງ ລົດອ້າຍເອົາໄວ້ທີ່ແມ່ ໄປເດີ ມັນກໍອວຍ ໂອ້ ເປັນບ່ອນເຮົາຈະຜະລິດ ເອົາກວດດີໆເດີ. ນັ້ນແຫຼະພີ່ນ້ອງ ລົມກັນວ່າເລື່ອງຊິໄປປັບອັນ ໄປຖົມຫ້ອງນ້ຳຫັ້ນເນາະ ແລ້ວກໍຊິປັບບ່ອນອັນນັ້ນ ແລ້ວກໍຈ່າຍເງິນ. ແນ່ ໄອ້ເຟືອງ ມື້ນີ້ນີ້ ຕັດສິນໃຈຊະ ຈ່າຍຄ່າໜີ້ເຮົາ 20 ລ້ານໃຫ້ມັນໝົດ ແລ້ວກໍຈະເອົາລົດມາປັບຕົວນີ້ ມາຍູ້ຕົວນີ້ອອກ. ຍູ້ຂີ້ນີ້ນະ ຂີ້ນີ້ອອກ ອອກໄປໝົດ ແລ້ວກໍ ແລ້ວທາງລຸ່ມຫັ້ນຊິຫາກວດຫັ້ນ ຈວດ ກວດ ກວດ ກວດຫັ້ນນະ ມັນພຽງໃຫ້ ແລ້ວກໍບວກໃສ່ອັນ 20 ລ້ານຫັ້ນ. ອັນນີ້ເອົາໄປຈຸດ ບໍ່ໄດ້ ບໍ່ ເອົາໄປຈຸດ ອັນນີ້ເອົາໄປຈຸດເອົາ ມີແຕ່ຍູ້ຂີ້ນີ້ຊິແຫຼະ ຂີ້ນີ້ ຍູ້ ເຂົາຈຸມມາເຮັດເຮືອນນັ້ນແຫຼະ. ເອົາອັນຫຼັກເຮືອນອອກ ແລ້ວກໍ ຖູທາງໄປ ທາງຫັ້ນນະ ທາງບໍ່ທັນຖູກໍໄດ້ແລ້ວ ໄດ້ແລ້ວ ມີແຕ່ນີ້ເຮົາຍູ້ເອົານັ້ນ ຂີ້ເຫຍື້ອອອກ ກຽມ ອອກກໍດີແຫຼະ ອອກໝົດເລີຍ ມັນກວ້າງ ມັນກວ້າງເລີຍ ເພາະວ່າເຮົາຄ່ອຍພັດທະນາໄປພັດທະນາມາຈັ່ງຊີ້ແຫຼະ. ແລ້ວອັນກົກແຄນຫັ້ນເບິ່ງໃຫ້ແດ່ເດີນີ້ ຕົ້ນຢູ່ຫັ້ນກ່ອນນີ້ ແມ່ນໝາກແຄນ ນະ ປັກໄມ້ໄວ້ ຫັ້ນ ແລ້ວກະໃຫຍ່ຫັ້ນເນາະ ແລ້ວກະໂຕໃຫຍ່ຫັ້ນ ຍັງເຫຼືອໜຶ່ງ ສອງ ສາມ ສີ່ນີ້ ເຮັດຈິບງາມໆ ແລ້ວເຂົາມາຕັດອັນຫຍ້າ ແລ້ວເຂົາບໍ່ເບິ່ງນະ ເຂົາຕັດຖິ້ມໝົດນະ. ໂອ້ຍ ເສຍດາຍແທ້ວ່າ. ອັນນີ້ແທ້ເອົາອອກບໍ່ໄດ້ແທ້ດອກ ອັນນີ້ເນາະ ຕອນນີ້. ຫຼືວ່າ ຫອມປັນໝາກເລີຍເນາະ ໃບມັນກໍໄດ້ ຫຼືວ່າອັນນັ້ນບໍ່ ບໍ່ຖ້າເອົາອອກກໍໄດ້ບໍ່ ກົກກ້ວຍນີ້ເອົາໄວ້ໃສ່ບໍ່? ເພາະວ່າກົກກ້ວຍບໍ່ເອົາອອກ ບໍ່ເອົາອອກລະ ມີແຕ່ອັນນັ້ນ ອອກແຕ່ຫຍ້ານີ້ອອກ. ຍູ້ມັນກໍໄດ້ ຫິ້ມໄປຫັ້ນເນາະ. ບໍ່ເອົາ ມັນອີງາມ ເຮົາບໍ່ຍູ້ໄປມັນກໍ ມີແຕ່ ເຮົາກໍໄດ້ເອົາອອກ. ແມ່ນແຫຼະ ບັດນັ້ນຊິປົງຕື່ມ ແມ່ນແຫຼະ ແມ່ນແຫຼະ. ເຕັມ. ບ່ອນນັ້ນເຮົາກໍໄດ້ແນ່ ອັນຍູ້ໂຄນນັ້ນເນາະ ຍູ້ໂຄນນັ້ນອອກ ອອກ ແລ້ວກະອັນນີ້ນີ້ເຮົາຫ້າມກັນໄດ້ຕິໄອ້. ໂອ້ ລົດມາ ມັນມາ ເຮົາຄ່ອຍເອົາ. ນີ້ເຮົາກໍລູບອອກມານີ້ເນາະ ເນາະ ເຮົາກໍລູບກະລ້ຽງມານີ້ເນາະ. ມັນກໍບໍ່ໜັກດອກເນາະ. ມັນມີນັ້ນນະ ບໍ່ມີຕົ້ນ ປູກໃຫ້ເດັກ ລະວັງແຕ່ຕົ້ນນີ້ໄດ້ ເຫັນບໍ່ ມັນຕາຍແລ້ວເອົາມາປູກໃໝ່ໄງ. ໂອ້ ປີໜ້ານີ້ເອົາມາ ເຮົາຮູ້ແລ້ວດິນມັນງາມ ດິນມັນງາມແລ້ວເຮົາເອົາມາໃສ່ຕື່ມກ່ອນ. ງາມແລ້ວ. ຕົ້ນຂອງຂ້ອຍຫັ້ນ ຄັນບໍ່ຫັກ ກະລ້ຽງມານີ້. ໂດຍ ໂດຍ ແລ້ວພຸ້ນກໍມີແຕ່ລູບມັນພຽງຊັ້ນລະ ລູບພຽງໆ. ເບິ່ງດູເອັມ ໄປ ໂອ້ ລາວກຳລັງອີ່ມມາ ລົດລູກປືນແຕກເລີຍລົດຂ້ອຍອະ. ໂອ້ຍ ນ້ອງເຄີຍເຮັດກໍໄດ້. ໂອ້ ບໍ່ເປັນຫຍັງດອກ ມານຳກັນນີ້. ນ້ອງມາ ເບິ່ງນີ້ ໄປເບິ່ງກັນພີ່ນ້ອງເອີຍ. ແມ່ນແຫຼະ ຖົມ ສຳຄັນລະຖົມຫ້ອງນ້ຳນີ້ແຫຼະ ເພາະວ່າບໍ່ ວ່າອັນນີ້ລົດຟອດເຂົ້າໄດ້ບໍ່ຫື? ໄດ້ ໄດ້ລະ ກວດເອົາຂີ້ນີ້ຖິ້ມບໍ່ຫື? ຢ່າແຫຼະ ຢ່າແຫຼະ ບໍ່ທັນນັ້ນແຫຼະເນາະ. ໄດ້ລະ ຢ່າເຖາະ. ສາລີຕື່ນແລ້ວເນີ ສາລີ. ເອົາຊະມານອນນຳ ບໍ່ທັນປ້າບໍ່ຮູ້ເດ້. ຜູ້ໃດ? ນີ້ນະ ໄອ້ເຟືອງນະ. ນອນນີ້ເນຍ ໄອ້ເຟືອງນະ ນະ. ນີ້ ອັນນີ້ນະ ອັນນີ້ ອັນ ບໍ່ ແຕ່ວ່າອັນນີ້ນີ້ ອັນນີ້ເຮົາຍູ້ໄປກ່ອນໃຫ້ມັນງ່າຍເນາະ. ນັ້ນແຫຼະ ກໍຍູ້ຂີ້ດິນ ອັນ ຖົມອັນນີ້ນະ. ນີ້ ເອົາໂຕຂີ້ຂຸຍນີ້ແຫຼະ ຖົມນີ້ ຖົມຝັ່ງນີ້ໝົດ ແລ້ວກໍໄປທາງນັ້ນ ໂຕະລົງມາໜ້ອຍໜຶ່ງ. ແລ້ວກໍນີ້ ແລ້ວກໍລູບມັນນີ້ອອກໃຫ້ເດ້ ລູບຊື່ໆ ແລ້ວໃຫ້ມັນພຽງຊີ້ແຫຼະ ເພິ່ນວ່າ. ແລ້ວກໍຊິເຮັດບ່ອນຕັກຢານະ. ລູບ ເອົາໄມ້ຕົວນັ້ນອອກ. ອັນນີ້ລາວລູບອອກ. ອອກມັນໄກ. ຫຼືວ່າລູບຍານໄປຈ້ຳພຸ້ນເລີຍບໍ່? ເນາະ ລູບໃຫ້ມັນພຽງບາດດຽວເລີຍ. ເພາະວ່າເຮົາເຮັດ ຄັນເຮົາເປັນໂຮງງານນີ້ ເຮົາຕ້ອງໄດ້ຜະລິດຫຼາຍ ເຮົາຕ້ອງພຸ້ນແຫຼະ ຕັກຈ້ຳພຸ້ນເລີຍແຫຼະ. ຕັກນຳເລັກນຳນ້ອຍມັນບໍ່ແມ່ນໃດ. ຈັກໜ້ອຍໃບອອກມາແລ້ວກໍແມ່ນເປີດເປັນທາງການແລ້ວ ມັນຕ້ອງໄດ້ຜະລິດ. ດຽວນີ້ບໍ່ ອັນນັ້ນເດ້ ຢາເຮົາບໍ່ທ່ວງທັນກັບອັນສັງຄົມທີ່ຕ້ອງການຢູ່. ເອົາມັນສາມັນຈັ່ງຊີ້ແຫຼະ. ແມ່ນລະ ໄດ້ປູກທົດແທນວ່າຊິ ອັນນີ້ຊິປູກໝົດ ອັນນີ້ ປູກ ໄປໝົດ ອອກແລ້ວຊິໄປເລີ່ມຊ້ອມປຸບແຫຼະ. ໄປເບິ່ງດູອ້າຍ ແລ້ວກະຄັດກະລາຄາເອົາ ຊ່ວຍກັນ ຕ່າງຊ່ວຍກັນ. ນີ້ກະເພື່ອອະນາຄົດຂ້າງໜ້າຫັ້ນແຫຼະ ອັນນັ້ນກະໄດ້. ອັນນີ້ກະແບບວ່າລຸບໃຫ້ມັນພໍແຕ່ມັນພຽງ ໃຫ້ມັນຍ່າງງ່າຍຊີ້ແຫຼະ. ຢ້ານບັດເຂົາເອົາມາຕາກຢຸກຕາກຢາແລ້ວມັນຊິ ທາງຕາກຢານີ້ເຮົາເຮັດເອົາລົງມາທາງນີ້ເລີຍກໍໄດ້ເດ້ ບາດນີ້ຕໍ່ໜ້ານະເນາະ ມາແນວນີ້ເລີຍ ມາແນວນີ້ເລີຍ. ເນາະ ເອົາແຕ່ຂອບນີ້ກ່ອນອ້າຍ ຂອບມັນພຽງກ່ອນ. ຕົວໃດ? ອັນນີ້ບໍ່ກວນແລ້ວ ບໍ່ກວນມັນຖືກຕົ້ນໄມ້. ໂອ້ ນີ້ເຮົາຈະຕ້ອງຈົ່ງຕົ້ນໄມ້ໃຫ້ໄວ້ຮົ່ມເດີ. ໂອ້ ບໍ່ ໂອ້ຍ ກະຢ່າມັນ ເຮົາຄ່ອຍເກັບ ຄ່ອຍເຮັດຟືນເອົາ. ໂອ້ ຊິອຶດຫຍັງຕົ້ນນະ ຄ່ອຍເຮັດຟືນເອົາ. ເຮົາຈະບໍ່ຈົ່ງໄດ໋ ເຮົາຈະຮັກສາໄວ້ນີ້ ເຫັນບໍ່ ຕົ້ນໄມ້ນີ້ ຄັນເອົາອອກໝົດມັນກະຊິ ນີ້ກອດຂອງແຂນມັນກະ ຕໍ່ມັນກະຊິໃຫຍ່. ເຮົາຕ້ອງຈົ່ງໄວ້ແດ່ນີ້ ແບບນີ້ ຈົ່ງ ໂອ້ ຄັນອັນນັ້ນ ມີແຕ່ເອົາຂອບເຂດນີ້ແຫຼະລົງມານະ ຂອບເຂດນີ້ລົງມາເລີຍ. ແທ້ຈິງມັນກະດິນອ່ອນນັ້ນແຫຼະ ມັນລົດຈົກເຂົາ ມັນເຮັດມັນພຽງຊັ້ນແຫຼະ ແລ້ວກະອະນາໄມ ລູບແຕ່ຫຍ້ານີ້ອອກໄປຊັ້ນແຫຼະ ຈຳພຸ້ນເລີຍ. ໂອ້ ຕາກນີ້ເທົ່າແຮງເນາະ ໝົດມື້ ຕາກມັນແຮງ ແຮງໄວ. ແຕ່ທາງລົງເຮົາເຮັດທາງນີ້ເລີຍເນາະ ບັດນັ້ນເນາະ ເຮົາຊອກເຈາະທາງມາເອົາເນາະ. ໄວ້ທາງລົງບໍ່ໄດ້ແລ້ວ ເຈາະໂລດ. ເຈາະຫອມລົດມາ ທາງນີ້ຕ້ອງແຖວເນີ້ຍເນາະ. ແມ່ນ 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 ທາງນີ້ສະຫຼຽງມາເນີ້ຍ ທາງ ເຮົາຕ້ອງໂຄ້ງມາອັນນີ້ເນາະ. ສະຫຼຽງມາເນີ້ຍ. ເຮົາທາງເອົາກໍໄດ້ບໍ່ ຫຼືວ່າເອົາລົດທຸຍມາເປັນບາດເນາະ ເອົາລົດມາເລີຍເນາະ ລົດເຈາະມາເລີຍເນາະ. ແມ່ນໆໆ ເອົາລົດເຈາະລົງມາເລີຍຊັ້ນນະ. ລົດເຈາະມາເລີຍ. ອັນນີ້ນີ້ແມ່ນຄວາມໝາຍກໍມີແຕ່ເຮັດມັນພຽງ ແລ້ວກໍເອົາຫຍ້າອອກໄປຊັ້ນແຫຼະ. ເປັນບາດເປັນບາດອອກກະໂອເຄແຫຼະ ແລ້ວກໍຈ້ຳພຸ້ນ ໄປເບິ່ງນຳກັນວ່າ ຍາວເຕີບໃດ ເໝາະສົມສ່ຳໃດ. ເພາະເຂດນີ້ມັນເຂດທີ່ວ່າ ນີ້ ພໍເຮົາຈະໄດ້ຕາກຫຍ້າເດ້ພີ່ນ້ອງ ບໍ່ມີຕົ້ນໄມ້ເດ້ ສະແດງວ່າຖືກແດດໝົດມື້ເລີຍມື້ນີ້ ເຂດນີ້ນະ ສຳຄັນລະເຂດນີ້ນີ້ແຫຼະ. ອັນນີ້ບັດນັ້ນເຮົາກໍຈ້າງຄົນມາຖາງ ເອົາຈັກແຈດໆໆອອກ. ນີ້ ຍາແມ່ຈັນທະລີເຮົາ ເພິ່ນກໍອັນນັ້ນເດ້ ເພິ່ນມາຈົກມາອັນນັ້ນໃຫ້ກະ ນີ້ເຫັນບໍ່ ເປັນບ່ອນຫາເງິນຫາຄຳໃຫ້ ນີ້ ບໍ່ໄດ້ຖິ້ມເປົ່າເດ້ພີ່ນ້ອງເອີຍ. ຫຼືວ່າ ອ້າຍເຟືອງ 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 ຢ່າແຫຼະ ກໍໄດ້ທຸຍແລ້ວພີ່ນ້ອງ ທຸຍມັນແປນຊະ. ເພາະສຳຄັນກໍຄື ມື້ເຂົາລົງມາກວດອັນ ອຢ ນະ ຄັນຜ່ານ ອຢ ເຮັດແນວໃດກໍໄດ້ພີ່ນ້ອງ. ເບິ່ງ ເອົາແຕ່ຂອດເຂດມັນຊື່ນີ້ແຫຼະກໍແລ້ວບໍ່. ໂທ້ ອັນນີ້ມື ທາງບໍ່ໄດ້ລົງ ເ ອົາຟືນຕິ ເອົາຟືນອັນນີ້ ມາຮອດເຂດນີ້ແຫຼະ ໄດ້ລຸບມັນ ລຸບມັນແລ້ວ ເນາະ ລຸບມັນແລ້ວ ຈຸດ ມີແຕ່ຮອດຫັ້ນນັ້ນ ມີແຕ່ຫັ້ນຊັ້ນແຫຼະ. ລາວຊິເອົານຳເຮົາໄດ້ຫຍັງ ລອງອັນນັ້ນດູ. ອັນນີ້ກໍເປັນງານລຸບ ອັນນີ້ເນາະ ລຸບອອກ ລຸບອອກເນາະ. ພາຍໃນບ້ານເອົາໄປແລ້ວເນາະ. ໂດຍ ມັນມາຂໍຈັກລຳມາແດ່ ຫ້າ ແທ້ ບໍ່ມາເອົາຈັກເທື່ອ. ທາງແມ່ນແຫຼະ ເຮົາເຈາະທາງລົງທາງນີ້ເລີຍ. ເນາະ ແມ່ນແຫຼະ ແມ່ນແຫຼະ ເຮົາໃຫ້ມັນງ່າຍສະດວກໃນການເຄື່ອນຍ້າຍ ໂອ້ເນາະ. ແມ່ນໆ ຖືກຕ້ອງ ຖືກຕ້ອງ. ເນາະ ເອົາບ່ອນແບບມັນຕ່ຳໆນັ້ນແຫຼະ ມັນເນີ້ຍ ວາງນີ້ເຮົາດີນະ ມານີ້ ໂອ້ ສ່ຳເສຍດາຍ ເສຍດາຍຕົ້ນອັນນີ້ເນາະ ຕົ້ນມັນຫຍັງນະ ບໍ່ຮື້ກໍໄດ້ ວາງເສຍ ບໍ່ຮື້ກໍໄດ້ຕົ້ນເນີ້ຍ ຈົ່ງກໍໄດ້ ສຳຄັນຖືກຫັ້ນ ສະວ່າ ອັນນັ້ນກໍ ບາງຢ່າງເຖາະນີ້ ເອົາມັນແບບງ່າຍໆແຫຼະ ຕາມເນື້ອທີ່ດິນນີ້ແຫຼະ ເອົາມັນອັນນີ້ເລີຍ ໂຄ້ງອ້ອມໄປໄດ້ສະບາຍນະ ແຖວນີ້ ເອົາລົດແລ່ນເອົາກໍໄດ້ນະ ໂຕນັ້ນນະ ເອົາໃສ່ລົດ ເອົາໃສ່ລົດແລ່ນເລີຍ ແມ່ນແຫຼະ ເອົາແນວນີ້ມາ ແນວນີ້ເລີຍເດີ ວ້າ ມັນໄປຖືກກົກໝາກແຄນຕິທາງນັ້ນ ເບິ່ງດູ ສົມມຸດວ່າ ເບິ່ງ ລອງເບິ່ງ ຄັດກະເອົາເດີ ຄ ຄັດກະເອົາ ເອົາເທົ່າໃດ ແລ້ວກະລົມກັນຊ່ວຍກັນ. ກົກໄມ້ໃຫຍ່ນີ້ກະອອກລະ. ເຮັດທາງສະລ່ຽງລົງແມ່ນແຫຼະ ເພາະຕ້ອງທາງອັນເຄື່ອນຍ້າຍຫຍ້າເດ້ພີ່ນ້ອງເອີຍ. ໃນຕົວໜ້າກະໃຫ້ມັນອັນນັ້ນ. ໂອ້ ພີ່ນ້ອງ ມີໄມ້ອັນນີ້ ໂອ້ ສະແດງວ່າ ໄດ້ບໍ່ ມັນຄາກົກອັນນີ້ນີ້. ຫຼືວ່າເອົາທາງນີ້ບໍ? ຊ່າງເຖາະ ເອົາມັນເກົ່າແລ້ວລົງທາງນັ້ນເອົາ. ເຮັດຫຼໍ່ເຮັດຫຍັງ ເຄື່ອນໃຫ້ເຂົາເອົາ. ເຕາະບໍ່ໄດ້ ເພາະຢ້ານມັນຖືກກົກອັນນັ້ນ ກໍມາແຂນເຮົາ. ປ້າ ຍ່າງມາຫອມກຸບເລີຍພີ່ນ້ອງເອີຍ. ນັ້ນແຫຼະອ້າຍ ທາງເຮົາບໍ່ເຈາະແຫຼະ ເພາະມັນມີກົກມາແຂນ. ຄັນວ່າເຈາະແລ້ວມັນຢ້ານມັນໄປຖືກໄມ້ໂຄນ ແລ້ວມັນຊິມາຫັກກົກໄມ້ແຂນຫັ້ນ. ມີແຕ່ເອົາແບບນີ້ແຫຼະ ນີ້ ນີ້ ເຮັດຢູ່ນີ້ ຍາມມານີ້ ບັກງ່າຍໆເນາະ. ເຮົາກະໃນອະນາຄົດເຮົາກະຕ້ອງຊື້ລໍ້ເນາະ. ໂດຍ. ຕົວໃດ? ບໍ່ໄດ້ ເຂົາກ້າວໃສ່ກ່ອນ. ເອົາ ເຮົາຢູ່ທາງພີ້ ບໍ່ ບໍ່ ອ້າຍ ທໍ່ນ້ຳເສຍເດ້ ທໍ່ນ້ຳເສຍຫັ້ນບໍ່? ມັນໄດ້ຫົ່ມໝົດເດນີ້ເນາະ. ເອີ ບໍ່ໃຊ່ ທໍ່ຕົວໃດ? ຕົວນີ້ນະ. ອໍ ບໍ່ ອັນນັ້ນເຮົາ ໄດ້ບໍ່? ບໍ່ໄດ້ດອກ ມັນເຂົ້າສະກ້າວແລ້ວ. ມີແຕ່ຄ່ອຍໆດັນລົງມາກໍໄດ້ແລ້ວ ເປັນໄດ້ດອກ. ຄ່ອຍດັນລົງມາ ແຕ່ວ່າບໍ່ໃຫ້ມັນຖືກ ເຮົາກໍຖອຍ ບໍ່ເປັນຫຍັງ ເຕັມ. ເອີ ແນວດັນ ຊັ້ນ ດັນທາງນີ້ກ່ອນ ດັນທາງນີ້ ດັນທາງນີ້ກ່ອນ. ເອີ ດັນຈັກໜ້ອຍແລ້ວກໍ ພໍດີເຫັນບໍ່ ມັນເນີນໆຂຶ້ນ. ເອີ ແລ້ວເຮົາ ເວລາເຮົານັ້ນ ເຮົາກໍເບິ່ງແຕ່ອັນນັ້ນແຫຼະ ຊື່ຫັ້ນແຫຼະກໍພໍ. ເຮົາຢືນ ພໍ ເອົາລົດຢູ່ຫັ້ນ ເອີ ບໍ່ຖົມ. ເອີ ເຮົາກໍໄດ້ດັນທາງນັ້ນແດ່ ອັນນັ້ນບໍ່ພໍ. ເອີ ເຮົາເອົາກາວໃສ່ ແນວນັ້ນແຫຼະ ເອົາ ກໍຕໍ່ດີໆເດ້ ກໍນີ້ແຫຼະຄື ໂອ້ຍ ໄດ້ສ້າງ ໂຄ້ງ ແປວ່າມັນໂຄ້ງ ເພາະໝໍເຮົາກໍມີ ໄດ້ສ້າງປະຢັດຕິເນາະ. ນາທີກໍໃສ່ຂໍ້ງໍເນາະ ບາງໂພດທໍ່ນີ້ເນາະ ກໍສູ້ຂໍ້ຈີນເນາະ. ເອີ ຂໍ້ຈີນນີ້ອັນຕະລາຍ ອັນໜ້າ ເອີ ອັນໂຕນເຂົາດຸດອັນແຕກມະລຸຍະນີ້ ຢາກຂໍຈັກອັນໜຶ່ງ ຂໍໄດ້ບໍ່? ແນ່ ແລ້ວຊິເອົາມາຕໍ່ນີ້ນະ ນີ້ ມາຕໍ່ເຮັດອັນທໍ່ລະບາຍລ້າງອັນນັ້ນນະ ນີ້ ທໍ່ລະບາຍອັນນັ້ນອອກນີ້. ແມ່ນແຫຼະ ໂອ້ ຊິໄດ້ໄປເອົາກ່ອນ. ເອີ ຊິໄດ້ຂໍເຂົາ ຄັນເຫັນເຂົາແລ້ວວ່າ ໂອ້ຍ ເນາະ ເອີ ນີ້ ເຮົາເຮັດບ່ອນລະບາຍນ້ຳລ້າງ ອັນລ້າງຢາ ໂອ້ ລົງໄປລຸ່ມພຸ້ນເນາະ. ຫ້ອງລ້າງຢາ ເອີ. ອັນນີ້ແທ້ບໍ່ຖ້າຮູບກໍໄດ້ລະ ມາເລີຍ ຫຼືວ່າ ເອີ ແທ້ໆກໍຮູບມັນເປັນຫ້ອງທາງດີໆເອົາເນາະ. ເອີ ແມ່ນແຫຼະ ແລ້ວບ່ອນນີ້ມັນມີທໍ່ເດີ ບ່ອນນີ້ເດີ ເດີ ບ່ອນນີ້ ນີ້ ມີແຕ່ບ່ອນນີ້. ເອີ ນີ້ເອົາເລີ່ມອິດນີ້ລະໄປເລີຍ ອິດໄປເລີຍ. ເອີ ແລ້ວທາງນັ້ນແທ້ບໍ່ໄດ້ເອົາລົງແລ້ວ ມັນມີກົກອັນນັ້ນ ໃນອະນາຄົດກ່ອນ ຄ່ອຍອັນນັ້ນເອົາ. ພາໄອ້ເຟືອງເຮົາຊິໄດ້ມ້ຽນໂຕນີ້ກ່ອນນີ້ ມ້ຽນໂຕນີ້ ເບິ່ງອັນເລື່ອງອັນອະນາໄມໄດ໋ທີ່ນະ ເບິ່ງ ເຫັນບໍ່ ຖິ້ມສະຖິ້ມຊາຍໄປໜຶ່ງຈັກອັນນັ້ນແຫຼະ. ໄປ ຊ່ວຍກັນຫາມຫຼາຍຄົນມາ ມາ ນີ້ມາ ພີ່ນ້ອງເອີຍ. ເຂົ້າທາງນັ້ນເລີຍກໍເອັມ ເອີ ເລື່ອນເຂົ້າທາງນັ້ນເລີຍເດີ. ພີ່ນ້ອງເອີຍ ລົມກັນລະ ຖືກຢູ່ ເພິ່ນກໍເອົານຳຢູ່ ຄ່າອະນາໄມ 2 ລ້ານ ພີ່ນ້ອງເອີຍເນາະ ມາບວກໃສ່ອັນນີ້ທີ່ເຮົາໄດ້ໄຖໄຮ່ໄຖສວນຖືກຢູ່ 22 ລ້ານເນາະ. ຈະໄດ້ຈ່າຍ ໄປນີ້ຈະໄປຈ່າຍອັນບ່ວງອັນ 20 ລ້ານກ່ອນ ເພາະເພິ່ນກໍຄ່າວຽກ ແລ້ວເພິ່ນຊິໃຫ້ທາງພີ່ນ້ອງເພິ່ນມາເນາະ ເຮົາກໍໄປກວດ. ແມ່ນແຫຼະ ອັນນີ້ແຫຼະຕົ້ນຢາຮາກດຽວນະ. ໂອ້ ເບິ່ງກໍບໍ່ຮູ້ເຮົາ. ໜຶ່ງ ສອງ ສາມ ສີ່ ຫ້າ ມັນແບບເກີດຈາກທຳມະຊາດແທ້ໆເດ້ໂຕນີ້. ມີແຕ່ວ່າລະວັງຫໍຫັ້ນແຫຼະ ຄ່ອຍດຸດເຂົ້າ. ຄ່ອຍເບິ່ງກັນ ຄ່ອຍເຮັດເບົາໆ ເອົາ. ຈົ້າມາເຮັດໃຫ້ ໂອ້ ຮຽບຮ້ອຍໝົດນະ ໝົດເນີ້ຍ. ຢ່າ ມັນກໍຊິຟັງກໍ ບໍ່ເອົານຳແຫຼະອັນນັ້ນນະ. ເບິ່ງຖອຍລົດ ຢ່າຟ້າວ ຢ່າຟ້າວເນາະ ເອົາຫໍ່ ຍວນຫໍ່ປິດນ້ອງນະ. ໂອ້ ບໍ່ເອົານຳແລ້ວພຸ້ນນະວ່າ ກໍເບິ່ງມື. ໂອ້ ຄັນວ່າຊະນີກໍຢຸດເນາະວ່າ. ຍອມ ບໍ່ຟັງແລ້ວວ່າ. ເຈົ້າໄປຂາຍຢາມາ ຊ່ວງນີ້ໄດ້ 40 ປາຍລ້ານ ສາມມື້ຫັ້ນນະ. ກໍຊິແມ່ນມາມູນໂຕນີ້ນີ້ແຫຼະ ມູນໂຕນີ້ແລ້ວກໍຊິໄດ້ກຽມຂຶ້ນອັນເຮັດສູດບ້ານນີ້ແຫຼະ ສູດ ເພາະວ່າມື້ນັ້ນມາເຮັດ ຂຶ້ນຍ້າຍຢູ່ເຫິງເລີຍມື້ນີ້ເນາະ. ເຫັນເລືອດຕົກຢາງອອກແດ່ ກໍເລີຍວ່າ ເອີຍ ຊິໄດ້ນັ້ນແຫຼະ ວ່ານັ້ນແຫຼະກະສູ້ວ່າ. ແລ້ວໝໍນັ້ນໄຄແລ້ວຕິ? ນັ້ນນະ ໄປຢູ່ຄຸກ ໂອ້ ຄຸກເມືອງແລ້ວ. ດຽວນີ້ກຳລັງອັນນັ້ນເດ້ ຊິເຄື່ອນຍ້າຍໄປຢູ່ຄຸກແຂວງບັດນີ້. ເພາະວ່າມັນວ່າເລື່ອງຄະດີຕັ້ງໃຈເຈດຕະນາຂ້າຄົນເດ້. ມັນໜັກຍ້ອນອັນຕັ້ງໃຈຂ້າແມ່ມ່ານ ໂອ້. ນາງລີມີລູກເດ້ ໄປ 3 ເດືອນປາຍແລ້ວດຽວນີ້ ຊິຮອດ 4 ເດືອນລະ. ເດືອນໜ້ານີ້ຮູ້ລະ ຜູ້ຍິງຜູ້ຊາຍ. ນ້ອງນົກ ນ້ອງນົກເອີຍ ກຽມເອົາເງິນໃຫ້ອັນ ກຽມເອົາເງິນອອກມາ 20 ລ້ານເດ້. ໃຫ້ອ້າຍເຟືອງເບິ່ງນຳເດ້. ອ້າຍເຟືອງ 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 ອ້າຍເຟືອງ. ພໍຈ່າຍຕ້ອງໃຫ້ລາວໄດ້ເບິ່ງນຳ. ຄືວ່າຫຍໍ້ບໍ່ຍ່າງອອກມານຳກັນ. ເຂົ້າຫ້ອງນ້ຳຕິ? ເຮັດແນວໃດກໍຕ້ອງໃຫ້ຮູ້ນຳກັນພີ່ນ້ອງເອີຍເນາະ. ນີ້ແຫຼະສຳຄັນຄື ນ້ອງກຽມເງິນ 20 ລ້ານເດີ. ສ່ວນອັນຄ່າໄຖ 2 ລ້ານ ແລ້ວເພິ່ນໄຖເພິ່ນປັບແລ້ວເຮົາຈຶ່ງນັ້ນ. ໂອ້ ຫອມເຂົ້າຊາວນົກໜຶ້ງ. ລາວຖ່າຍ ເອົ້າ ແມ່ນແຫຼະ ໄທບ້ານເຮົາແຫຼະ. ອ້າຍເຟືອງ ມາເຮັດເດີ ອ້າຍເຟືອງ ລົງມາເຮັດເດີ. ແບບ ເອົາ 20 ຈົ່ງໄວ້ 20 ຫັ້ນ ເພາະວ່າ ຈົ່ງໄວ້ສອງ ແຕ່ວ່າ ມີບໍ່ຜູ້ສາວສວນກ້ວຍເນີ້ຍ ສາວນີ້ນະ? ໄດ້ຍິນເຂົາວ່າມີສາວລາວສູງງາມກໍສອງຄົນນັ້ນນະ. ງາມ ງາມ. ກາມັນແຕກໃໝ່ ງາມໝົດເລີຍເນາະ. ແມ່ນແຫຼະ ອັນນີ້ແຫຼະ ກາຮັກດຽວນະ ຊິເອົາຂຶ້ນໄປຂະຫຍາຍພັນຢູ່ເທິງນະ. ເຮັດສວນຢາຮັກດຽວເລີຍ. ນີ້ ອັນນີ້ແຫຼະ ແຕກງາມໝົດ. ອັນນີ້ແຫຼະ ອັນນີ້ໜ້າຈະເປັນຕົວຜູ້ເດີ ຕົວຜູ້ອັນນີ້. ບໍ່ຄືກັນເນາະ ປານນັ້ນເນາະ. ອັນນີ້ຕົວແມ່. ຍັງຄືໄມ້ ຄືໃບເປີຍ ໃບໄມ້ເປີຍເນາະ. ມັນຄືເດ້ ໃຊ່ ບໍ່ຄືໃບໄມ້ເປີຍເສົາເລີຍເນາະ. ແຕ່ບໍ່ແມ່ນ ໜ້າມັນຈະບໍ່ສູງເດ້ຕົວນີ້ນະ ມັນຈະ ນີ້ຕົວຫົວໜາມມັນນະ. ແມ່ນແຫຼະ ອັນນີ້ແຫຼະ. ມັນນີ້ເປັນສີອອກມ່ວງໆເລີຍເນາະ. ສີຂຽວ. ມາອ້າຍ ມາເບິ່ງ ມາໄລ່ໃສ່ໄລ່ນີ້ກໍໄດ້ເດີ. ນີ້ແຫຼະ ອັນເງິນທີ່ວ່າເຮົາຂາຍຢູກຂາຍຢານະ ມາປິດໜີ້ປິດສິນ ເຂົາບໍ່ຮູ້ດອກ ມີແຕ່ເຮົານີ້ແຫຼະ. ເຂົາຕ້ອງເລື່ອງເຫັນ ເຂົາກໍວ່າເຮົາບໍ່ເອົາເງິນໃຫ້ເຂົາຊີ້ແຫຼະ. ນະ ຫາເຂົາເລີຍ ຫາທາງນັ້ນເລີຍ ຫາໄລ່ກັນເລີຍ. ອັນ ຫາ ຢ່າ ໃຫ້ອັນຈັບນຳກັນນະ ໃຫ້ອ້າຍເຟືອງຈັບເງິນຫານຳກັນ. ມອບເພິ່ນເລີຍ. ອ້າວ ຄົນລະອັນ. ນັ້ນນີ້ແຫຼະ ຈຳນວນ 20 ລ້ານ ພີ່ນ້ອງເອີຍເນາະ. ໂອ້ ແຕ່ກີ້ນີ້ 20 ລ້ານນີ້ຖືກແສນບາດເດ້ເນາະ. ເກືອບແສນ. 22 ເນາະ 22 23. 23. ກໍໜຶ່ງນັບໄປເພາະ ເຊົ້າກໍໄດ້ຄືນແລ້ວແຫຼະ. ເນີ ນ້ອຍບໍ່ນຳ. ກໍວ່າແຫຼະ ກໍຄິດຢູ່ ຈະເອົາເພິ່ນໄປເຊົ່າກໍ. ອ້າວ ອັນນີ້ກໍແມ່ນເດີ ຕົ້ນນີ້ນະ. ແມ່ນວ່າ ໂອ້ ມັນປ່ຽນສີເນາະ. ບັດນີ້ເຮົາຊິໄດ້ ລຳ ເຂົາເອົາມາສຽບໄວ້ ຂຶ້ນໄປປູກຢູ່ເທິງ. ຖືວ່າໄລ່ຄົບໝົດແລ້ວແຫຼະ ຖືວ່າ ຈັບມືເດ້. ຂອບໃຈເດີທີ່ມາຊ່ວຍ. ຈັບມືເພິ່ນ. ປົດໜີ້ປົດສິນແລ້ວເດີ. ປົດໜີ້ປົດສິນແລ້ວເດີ ໝົດແລ້ວເດີ. ຖືກທັງໝົດ 33 ລ້ານເນາະ. ຈີນນີ້ມາເຮັດກະໄດ້ຄືນແລ້ວ ເພິ່ນໄດ້ຈີນເຊົ່າເດ້. ໄປຈີນເຊົ່າຢູ່ລຸ່ມ ນີ້ນະ. ຈີນໝໍເຊົ່າເທົ່າໃດ 10 ລ້ານບໍ່? ໄລ່ເປັນເຮັກຕາຕິ? ຖືກເທົ່າໃດກະອັນນັ້ນແຫຼະ. ແປດ ເພາະວ່າຫຼຸດຜ່ອນ ເພາະວ່າຄ່າເຂົ້າຈົກໄມ້ຈົກຫຍັງນະ. ຄ່າລະໄມ້ເທົ່ານັ້ນ ຊ່ວຍໆກັນເອົາ. ກະຢ່າມັນເຖາະ. ເພາະບ້ານເຮົາເຮັດນາມັນກະຊິງ່າຍ ບັດນີ້ບໍ່ໄດ້ຈົກຫຍັງແລ້ວເດ້ ມີແຕ່ໃສ່ລົດຟອດກະໄດ້ເດ້. ຄັນເຂົາໃຫ້ລະເງິນນີ້ກະຈະດຸນນາແຫຼະ. ນາກະເບິ່ງກັນໄປຢູ່ເນີ້ຍ. ດຸດນາ ອັນສວນໂຕນີ້ນະ. ສວນເຂົ້າໂພດນີ້ນະ ດຸດນາຫັ້ນ ລະກະຊິເວົ້າເລື່ອງອັນດຸດ ອັນຊື້ຈັກດູດນ້ຳ ເຜື່ອໆເຮົາຈະໄປປຸກເຮືອນນ້ອຍໆ ອັນເອົາໃສ່ອັນເຄື່ອງອຸປະກອນຢູ່ໃນຫັ້ນໄວ້ຫັ້ນ. ບໍ່ມີນ້ຳນ້ອງນະ. ບໍ່ມີ. ທົດສອບແລ້ວບໍ່ມີ. ແຕ່ລະປີນັ້ນບໍ່ເວົ້າກໍ. ແມ່ນແຫຼະ ແຕ່ລະປີນ້ຳພຽງຫົວເຂົ່າເນາະ ເຂດນັ້ນເນາະ. ແລ້ວປີນີ້ຍັງບໍ່ມີນ້ຳ ງຶດວ່າ ແລ້ວເປັນນຳ ຂະໜາດນັ້ນລະກະໃຫ້ນ້ອງເອົາໄປນະ. ເດີ ມາເບິ່ງໃຫ້ເດີ ລາວຈິງໃຈເນາະ ຄ່າ 2 ລ້ານນະເນາະ. ໂດຍ ນັ້ນນີ້ເຮົາຍັງອັນນັ້ນນະ. ລະກະນັ້ນເອົາ ຄ່ອຍຫຍັງລະກະບອກນ້ອງ ເດີ ໂດຍ ໂດຍ ຂອບໃຈຫຼາຍ ເບິ່ງນຳກັນນີ້ໄປ. ໂດຍ ໂດຍ ໂອ້ ນອນຮຽນແລ້ວເນີ້ຍ ໄປກໍໄປໃຫ້ເຂົາຮອມນີ້ນະ. ສູ້ໆ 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 ໄປຮອມນີ້ນະ. ເອົາແວ່ແທ້ໆ ເງິນນີ້ກໍໄດ້ວ່າ. ແວ່ນບໍ່ ແວ່ນໜ້ອຍດຽວເນາະ. ຈັ່ງຊັ້ນລະພີ່ນ້ອງເນາະ ຄລິບນີ້ບ່າວມານຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍ. ໝົດໜີ້ໝົດສິນກັນລະບາດນີ້ ນັບແຕ່ນີ້ຕໍ່ໄປກໍຂໍໃຫ້ບ່າວບຸນນຳ ບ່າວເຟືອງ ບ່າວທອງເຫຼືອງ ແລ້ວກໍ FC ທຸກໆທ່ານທີ່ໄດ້ມີໂອກາດເຂົ້າມາຮັບຊົມວິດີໂອນີ້ ແລ້ວກໍຕິດຕາມທາງຊ່ອງ BN ຊາວລາວນີ້ ຂໍໃຫ້ໝົດໜີ້ໝົດສິນ ຂໍໃຫ້ໝົດທຸກໝົດໂສກເນາະ. ຂໍມີແຕ່ໂຊກໝານບາດນີ້ ໃຫ້ມີລ່ຳມີລວຍບາດນີ້ ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ. ຈາກທີ່ວ່າເປັນໜີ້ເປັນສິນມາຫຼາຍຟ້າຫຼາຍປີ ກໍຂໍໃຫ້ປົດ ຂໍໃຫ້ດັບ ຂໍໃຫ້ຫາຍເດີ. ຂໍໃຫ້ມີແຕ່ເງິນໄຫຼນອງ ທອງໄຫຼເຂົ້າ ໄຫຼຕັ້ງແຕ່ເຊົ້າຈົນຈຳແລງ. ໄປທາງໃດກໍຂໍໃຫ້ມີແຕ່ຄົນນັບຖືລືໜ້າ ມີຄົນຮັກຄົນແພງ ຊ່ວຍເຫຼືອສັງຄົມໃຫ້ໜ້າຢູ່ເນາະ ໃຫ້ໂລກໃບນີ້ໜ້າຢູ່ຂຶ້ນໄປເລື້ອຍໆ. ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.